ພໍ່ເຊື່ອບໍ່? ລູກຖາມໃນຕອນທຳອິດພໍ່ເຊື່ອບໍ່? ລູກສາວກໍຂາຍເຄື່ອງໃກ້ກັນຫັ້ນລະ. ທຳອິດພໍ່ເຊື່ອບໍ່? ເພິ່ນກໍແນະນຳລູກສາວຫັ້ນ ລູກສາວວ່າ ໂອ້ຍ ເນາະ ຍັງພໍ່ກູກໍຄືວ່າມັນບໍ່ສະບາຍຊັ້ນນະ ກິນເລີ່ມມາກໍບໍ່ດີ ແລ້ວເພິ່ນກໍເອົາກາເຟນີ້ມາໃຫ້ຫ້າຊອງ ຫ້າຊອງກິນແລ້ວໝົດຊອງທີສາມ ລູກສາວໂທມາຖາມ ເປັນແນວໃດສຸຂະພາບພໍ່? ໂອ້ຍ ພໍ່ກໍກິນຢາຫຼາຍຢ່າງປະສົມກັນ ຍັງບໍ່ທັນຮູ້ຄັກ ພໍ່ຊິຢຸດເຊົາກິນຢາໂຕໜຶ່ງກ່ອນ ແລ້ວຊິກິນອັນນີ້ເພີ່ມອີກ. ລູກກໍເອົາມາໃຫ້ 10 ຊອງ ໝົດແປດຊອງ ຮູ້ວ່າສຸຂະພາບນີ້ຄືວ່າ ເລີ່ມແຂງແຮງ ເລີ່ມແຂງແຮງຂຶ້ນໜ້ອຍໜຶ່ງຊັ້ນນະ. ແລ້ວເລີຍພໍຊື້ຊຸດໜຶ່ງພໍກິນໄດ້ ແລ້ວກໍໝົດອັນນັ້ນ ແລ້ວກໍພໍດີກໍມາກັບອັນໄອ້ຈອກ ແກ້ວກັບໄອ້ຈອກນັ້ນລະ ມາກໍເອົາຊຸດໜຶ່ງເນາະ ຊຸດປະສົມ ກິນໜຶ່ງ ຊຸດປະສົມ ມາກິນເມັດຊຸດອັນນ່າ ເຄິ່ງຊອງນີ້ລະ ເຄິ່ງກັບນີ້ລະ ເຄິ່ງກ່ອງ ເຄິ່ງກ່ອງນີ້ລະ ແລ້ວກໍ ໂອ້ ຄືວ່າຢາກໄປເຮັດວຽກຢູ່ ຄືວ່າບໍ່ເມື່ອຍບໍ່ເພຍນີ້ນະ. ຕອນນີ້ ຂໍອະນຸຍາດ ຕອນນີ້ໄປຍ່ຽວບໍ່ມີແມງໄມ້ໃບຕອງແລ້ວຕິ? ແມ່ນ. ແລ້ວບໍ່ໄດ້ສັກອິນຊູລິນແລ້ວຕິ? ເພາະວ່າຊ່ວງນີ້ພໍ່ຍັງອອກແຮງງານຊ່ອຍລູກ ແລ້ວກໍຍັງ ຍັງສັກຢູ່ ຍັງສັກເຄິ່ງໜ້ອຍໜຶ່ງ ບໍ່ຖີ່ເນາະ. ບໍ່ ເຮົາຊິຕັດບາດດຽວກໍບໍ່ໄດ້ຕັດຊັ້ນນະ. ແຕ່ຮູ້ສຶກວ່າຮອບນີ້ມານີ້ໜ້າຕາດີກວ່າເກົ່າ. ໄປຊ່ອຍວຽກອັນລູກຊາຍຫັ້ນກໍຄືວ່າເມື່ອຍໜ້ອຍໜຶ່ງ ກໍເຮົາພັກຜ່ອນໜ້ອຍໜຶ່ງ ມັນກໍເຊົາເມື່ອຍຫັ້ນນະ. ຮູ້ສຶກວ່າອັນຕົ້ນກາເຟໂຕນີ້ມັນຕອບໂຈດຢູ່. ເຮົາ ອັນອີ່ພໍ່ນີ້ມັນຍັງບໍ່ຄິດຮອດວ່າແມ່ນຊິໄດ້ກຳໄລຕົ້ນທຶນຫຼືບໍ່ຮູ້ ດູແລສຸຂະພາບ ຖ້າວ່າສຸຂະພາບນີ້ສົມບູນແບບ ຊິໄປນຳເຄືອຂ່າຍນີ້ແຫຼະ. ໂອ້ ຖ້າພໍ່ກິນສາມຊຸດນີ້ ໝັ້ນໃຈວ່າພໍ່ບໍ່ຈຳເປັນຕ້ອງສັກອິນຊູລິນນະ. ແມ່ນ. ອັນນີ້ບໍ່ແມ່ນອາຫານເສີມເດ້ ຄືຂີງດຳນີ້ບໍ່ແມ່ນອາຫານເສີມທີ່ພໍ່ເຄີຍກິນ ແຕ່ຂີງດຳນີ້ນະ ເພິ່ນມີບົດວິໄຈເປັນລາຍລັກອັກສອນ. ອາຫານເສີມ ອັນຄໍລາພຽວເຂົາອັນນັ້ນເນາະ ເຂົາລືເຂົາຊານັ້ນ ເພິ່ນໄດ້ອັນຮັກສາຍອດຫັ້ນ ກິນມາຫຼາຍສິບກ່ອງແລ້ວ ແຕ່ວ່າກະອັນນັ້ນກະຕອບໂຈດຢູ່ ແຕ່ວ່າໄດ້ຜົນປະໂຫຍດ ລະບົບອັນນ່າໄຂມັນໃນເລືອດນີ້ ເພິ່ນສາມາດແກ້ໄດ້. ແຕ່ເບົາຫວານນີ້ຍັງ ເບົາຫວານນີ້ຍັງແກ້ບໍ່ໄດ້. ອັນນີ້ບາງເທື່ອນີ້ເບົາຫວານນີ້ມັນຊິແກ້ໄດ້ ເພາະວ່າເຮົາໄປເບົາແມງໄມ້ກໍບໍ່ຕອມເລີຍເດ້. ອັນນີ້ບໍ່ແມ່ນແກ້ພໍ່ ຂໍອະນຸຍາດໃສ່ຢູ່ໃນຫ້ອງນີ້ແຫຼະ. ຂີງດຳນີ້ນະ ເພິ່ນຈະມີບົດວິໄຈລະດັບສາກົນອອກມາ ຄືປົວເບົາຫວານໄດ້. ໂດຍໆ. ບໍ່ແມ່ນແກ້ນະ ປົວນະ. ແຕ່ເຮົາ ເວລາເຮົາໄປເວົ້າກັບລູກຄ້າ ເຮົາສາມາດເວົ້າໄດ້ ແຕ່ຖ້າເຮົາໄລຟ໌ສົດ ຫຼືຖ້າເຮົາໂພສລົງ ເຮົາຢ່າໃຊ້ຄຳວ່າປົວ ມັນຊິຜິດກັບໂຮງໝໍຊື່ໆ. ແມ່ນໆ. ເນາະ ຂອບໃຈ ຕົບມືໃຫ້ເຮົາແດ່. ພໍ່ ຂໍຖາມແດ່ ພໍ່ເປັນຫຍັງເນາະ? ເບົາຫວານ ເປັນເບົາຫວານແຮງ. ໂອ້ ເຫັນວ່າໜ້າຕາດີກວ່າເກົ່າຊ່ວງນີ້. ໂອ້ຍ ເວົ້າຈອກວ່າຈອກໃຫ້ພໍ່ມາກໍພໍ່ໜ້າຕາຄືວ່າສົດໃສເນາະ ວ່າຊີ້ເດ້. ສະເພາະວ່າເຮົາອອກແຮງງານແດ່ກໍຍັງບໍ່ທັນເຄັ່ງຕຶງປານໃດໜ້າຕາ. ເມື່ອກ່ອນ ພໍ່ເປັນໄດ້ຈັກປີແລ້ວ? ເມື່ອກ່ອນ 10 ກວ່າປີແລ້ວ. ໂອ້ 10 ກວ່າປີແລ້ວ. ບໍ່ເກີນສາມຊຸດພໍ່ ບໍ່ເກີນສາມຊຸດ ພໍ່ຈະບໍ່ໄດ້ສັກອິນຊູລິນ. ເພາະວ່າມາເຂົ້າອັນສະໂມສອນນີ້ກະສອງຄັ້ງນີ້. ມາ ແຕ່ວ່າມາຊື້ອັນນີ້ຊຸດໜຶ່ງ. ແມ່ນໆ. ພໍ່ອັນກໍໄດ້ສັກອິນຊູລິນເລີຍຕິ? ຍັງສັກຢູ່ແຕ່ຍັງບໍ່ຫຼາຍ. ມື້ໜຶ່ງຕໍ່ຈັກແຂງ? ອັນນ່າ ເຊົ້າແລງເນາະ ຕອນເຊົ້າກະ 20 ມິລລີຫັ້ນ. ຕອນແລງກະ 20 ມິລລີ. ໂອ້ ແມ່ນບໍ່? ມາກິນອັນນີ້ເສັດແລ້ວກະເອີ້ນວ່າຮູ້ສຶກຫຼາຍ ກິນອັນກາເຟເຮົານີ້ນະ. ເພາະວ່າ ເຈົ້າກິນແຕ່ກາເຟຫວາ? ວິຕາມິນກັບ ກິນລວມເລີຍ. ກິນອັນລວມກັບອັນ ກິນສາມໂຕ. ອໍ. ເປັນຊຸດລວມ. ຂອບໃຈ. ເພາະວ່າລຸ້ນແຄບຊູນຫັ້ນກໍມາເຊີອັນກາເຟນົມນີ້ ແລ້ວເຮົາລະກິນປະສົມກັນ. ແລ້ວຕອນເຊົ້ານີ້ເຮົາລະກິນແຕ່ກາເຟອັນນີ້ສົດໆ. ຂອບໃຈ.